ຂັ້ນຕອນຕິດຕັ້ງ CentOS Create New Virtual ເລືອກ Typical ກົດ Next ເລືອກ I will install operating system later ເລືອກເປັນ Linux ແລະ ເລືອກເວີຊັນເປັນ CentOS 64 ບິດ ເລືອກຊື່ ຕິດຊື່ຂອງ Virtual Machine ຫັ້ນແຫຼະ ແຕ່ເຮົາຈະບໍ່ປ່ຽນເນາະ ຂີ້ຄ້ານ. ໄປຕໍ່ກັນເລີຍ ມາເລືອກຂະໜາດຂອງ Hard Disk ໃຫ້ກັບ CentOS ເຮົາເລີຍ ຕາມໂຈດແມ່ນ 30 ກິກ ຫຼືຖ້າອາຈານກຳນົດມາໃຫ້ຫຼາຍກວ່ານັ້ນ ຫຼືໜ້ອຍກວ່ານີ້ກະປັບເອົາ ແລ້ວແຕ່ຄວາມເໝາະສົມຕາມໂຈດ. ກົດ Next ຕໍ່ໄປ Customize Hardware ປັບ RAM ໃຫ້ເປັນຈາກ 1 ກິກໃຫ້ເປັນ 2 ກິກ ເພື່ອເວລາເຮົາ installation ຫຼືຕິດຕັ້ງການທຳງານໃນ CentOS ຈະໄດ້ລື່ນໄຫຼ. ເລືອກ New CD ເປັນ ເລືອກ ISO file ແລ້ວກໍມາເລືອກເອົາ CentOS disk image file ບ່ອນໃດເຮົາເກັບໄຟລ໌ນີ້ໄວ້ ກໍໄປເລືອກມາ ແລ້ວກໍ Open ຕໍ່ Close ເນາະ ກົດ Finish ກົດ Power on this virtual machine ເພື່ອເລີ່ມເປີດການທຳງານ. ຕົວນີ້ຈະໃຊ້ ເຄີເຊີເມົາສ໌ຈະຫາຍໄປ ເຮົາຈະໃຊ້ເປັນຄີບອດແທນ ລູກສອນເລື່ອນຂຶ້ນເລື່ອນລົງ. ເລືອກ Install or upgrade and exit system ກົດ Enter ໄປ. ເວດຍາວໄປ. ຕອນນີ້ກໍລໍຖ້າມັນຕໍ່ໄປ. ກົດໃຊ້ແທັບເນາະ ກົດແທັບຢູ່ຄີບອດ ແລ້ວກະເລືອກ Skip ແລ້ວກົດ Enter. ຂໍໂທດ ມີສຽງເຂົ້າ. ກົດໂອເຄໄປ. ເຂົ້າມາສູ່ໜ້ານີ້ ຄລິກ Next ເລືອກພາສາທີ່ຈະຕິດຕັ້ງກໍຄືພາສາອັງກິດ ເລືອກຄີບອດເປັນພາສາອັງກິດເນາະ ເລືອກ Basic Storage Device Yes Keep any data ແລ້ວກົດ Next ສ່ວນ Host ແມ່ນ Host name ແມ່ນໃສ່ຫຍັງ Simple Server ຫຼືຈະໃສ່ອັນອື່ນກໍໄດ້ ເປັນ .com ໃສ່ຊື່ເຮົາ ຫຼືຫຍັງກໍແລ້ວແຕ່ ບໍ່ມີບັນຫາ ກົດ Next Time Zone ເນາະ Time Zone ນີ້ ຖ້າມີເວລາກະເລືອກເອົາກໍໄດ້ ເລືອກເປັນໂຊນວຽງຈັນ ຫຼືແລ້ວແຕ່ ແຕ່ນີ້ຈະບໍ່ຂໍເລືອກ ກົດ Next ໄປເລີຍ. Root Password ນີ້ເປັນຕັ້ງ Password ສຳຄັນເນາະ ຕັ້ງແລ້ວກະຕ້ອງຈື່ໃຫ້ດີ ເພາະວ່າຕ້ອງໃຊ້ໃນຂັ້ນຕອນການຕິດຕັ້ງໂປຣແກຣມອື່ນໆ ເພາະວ່າຕ້ອງໃຊ້ root ໃນການເປັນສິດແອດມິນສູງສຸດ. ກົດ Next ເລືອກ Use all space ແລ້ວກະມາຄລິກ Next ຕໍ່ໄປ Write change to disk ຕົວນີ້ໃນໂຈດອາຈານຈະໃຫ້ມາເລືອກເປັນໂໝດເປັນ Desktop ເນາະ ແລ້ວມາເລືອກ Customize Now ກົດ Next Base System ເຮົາມາເລືອກເປັນ Networking Tool ແລ້ວຕໍ່ມາກໍມາເລືອກອັນນີ້ເປັນ Server ແລ້ວມາເລືອກຕິກເອົາ System Administration Tools ກົດ Next ຕອນນີ້ກະເຮົາກໍຈະຖ້າການຕິດຕັ້ງແບບຍາວໄປ ຍາວໄປ ເອົາແບບ ເຮົາກໍ ຕອນນີ້ເວລາກະວ່າງ ເອົາເວລາໄປເຮັດອື່ນຖ້າ.